າຍດີ ສະບາຍດີເດີພໍ່ແມ່ພີ່ນ້ອງ FC ທັງໄທ ແລະ ລາວ ແລະ ຕ່າງປະເທດ. ມື້ນີ້ມູນກໍພາມາຊົມບັນຍາກາດສວນຢາງ ແຕ່ວ່າຢູ່ທາງຫຼັງຂອງມູນນີ້ຄືເປັນທົ່ງຫຍ້ານະ ທົ່ງຫຍ້າທີ່ເຄີຍພາມາເບິ່ງ ອັນຕອນນ້ຳຖ້ວມ. ຢູ່ທາງຫຼັງຂອງມູນນີ້ຄືຈະເປັນທະເລເບິດເລີຍ ນຳແຖວນີ້ຈະເປັນທະເລເບິດ ນ້ຳຈະຖ້ວມເບິດເລີຍແຖວນີ້. ມູນກໍບໍ່ໄປໃສເນາະ ພາເລາະຢູ່ແຕ່ນຳສວນຢາງນີ້ແຫຼະ. ອັນນີ້ກໍຄືຕົ້ນຢາງຂອງມູນເອງເນາະ ຕົ້ນນ້ອຍຕົ້ນໃຫຍ່ປົນກັນໄປ. ອັນ ຖົງມື ຕົ້ນນີ້ແຫຼະແມ່ນຕົ້ນທີ່ເອົາແກ່ນມາປູກ ຕົ້ນນີ້ເອົາແກ່ນມາປູກນະ ແລະ ຕົ້ນນີ້ແຫຼະແມ່ນມູນຕິດຕາ ເພິ່ນຈະຢູ່ຮຽງກັນນະ ມູນຕິດຕາ. ຕອນແລກກໍຕົ້ນສ່ຳກັນນັ້ນແຫຼະ ບັດນີ້ມູນກໍມາຕິດຕາ ແລະ ຕັດຕໍ່ ໃຫ້ເພິ່ນໃຫຍ່ຮຽງກັນເນາະ ປະໃຫ້ເພິ່ນໃຫຍ່ຮຽງກັນ ລອງເບິ່ງວ່າ ເພິ່ນວ່າ ອັນ ບໍ່ຕິດຕາກໍກຣີດໄດ້ວ່າຊັ້ນ ແຕ່ວ່າຕົ້ນເພິ່ນຫາກຊິສວຍເນາະ ຕົ້ນບໍ່ຂຶ້ນທໍ່ກັນ ກົກໃຫຍ່ແຕ່ປາຍນ້ອຍ ແຕ່ຖ້າຕົ້ນໃດທີ່ເຮົາຕິດຕາແລ້ວ ປາຍກໍສ່ຳກັນ ກົກກໍສ່ຳກັນ ກໍຈະເປັນປະມານນັ້ນເນາະ. ກໍຊິພາຊົມບັນຍາກາດໄປເລື້ອຍໆເນາະ ບໍ່ຕັກນ້ຳຫົດໃຫ້ເບິ່ງດອກມື້ນີ້ ພາຍ່າງຊົມບັນຍາກາດຊື່ໆເດີພີ່ນ້ອງ ຊົມບັນຍາກາດນຳກັນເລີຍ. ເລາະລົງໄປ ເລາະລົງໄປທາງເບື້ອງນີ້ແລ້ວມັນ ຕົ້ນທີ່ ອັນ ຕົ້ນນີ້ແຫຼະແມ່ນມູນຕິດຕາແລ້ວ ບໍ່ທັນໄດ້ຕັດຕໍ່ເດ້ຕົ້ນນີ້ ນີ້ ຕິດຕາເພິ່ນແລ້ວ ແຕ່ວ່າບໍ່ທັນໄດ້ຕັດຕໍ່ຕົ້ນນີ້ ມັນໜ້າແລ້ງເກີນໄປເນາະ ກໍເລີຍບໍ່ຢາກຕັດຕໍ່ເພິ່ນ. ບໍ່ແມ່ນຕໍເພິ່ນແຫ້ວຕາຍຊະບໍ ໜ້າແລ້ງເກີນໄປແລ້ວ ເພິ່ນມັກເປັນເດ້ ປີໜ້າຕິດໃໝ່ອີກລະ ມັນແລ້ງເກີນໄປເນາະ ບໍ່ມີນ້ຳ ເພິ່ນກໍເລີຍແຫ້ວ. ຕົ້ນນີ້ແຫຼະແມ່ນຕົ້ນທີ່ມູນຕິດຕາໄດ້ນະ ຕິດຕາ ແລະ ຕັດຕໍ່ໄດ້ ກໍຈະໃຫຍ່ປະມານນີ້. ຕົ້ນນີ້ຕິດຕໍ່ບໍ່ໄດ້ ຕິດຕາບໍ່ໄດ້ ເບິ່ງຮອຍມົນຕິດ ຕິດເກົ່າຕິດໃໝ່ຢູ່ ຕິດບໍ່ໄດ້ ກໍຊິໄດ້ປະໃຫ້ໃຫຍ່ແບບນີ້ແຫຼະເລີຍ. ຕາມທີ່ເພິ່ນວ່າບໍ່ຕິດຕາກໍໄດ້ ແຕ່ວ່າກໍຈະ ເຫັນບໍ່ ມັນຈະເປັນແບບນີ້ແຫຼະພີ່ນ້ອງ. ອັນ ກົກເພິ່ນຈະໃຫຍ່ ກົກເພິ່ນກໍຈະໃຫຍ່ ແລ້ວກໍສວຍໆຂຶ້ນແບບນີ້ແຫຼະ ກໍຈະນ້ອຍຂຶ້ນ ນ້ອຍຂຶ້ນ ຂຶ້ນຫາປາຍກໍຈະນ້ອຍ ນ້ອຍລົງເນາະ ໂອ້ຍ ນ້ອຍຂຶ້ນວ່າຊັ້ນ ຈັກວ່າເວົ້າຈັ່ງໃດ ປາຍກໍຈະນ້ອຍເຂົ້າ ນ້ອຍເຂົ້າ. ສອງຕົ້ນນີ້ລະແມ່ນ ຕົ້ນໜຶ່ງມົນຕິດຕາ ຕົ້ນໜຶ່ງບໍ່ໄດ້ຕິດຕາ ສອງຕົ້ນນີ້. ນີ້ ຕໍທີ່ມົນຕັດ ຕໍທີ່ມົນຕັດ ອັນ ຕອນນັ້ນເພິ່ນຈະສ່ຳຫັ້ນແຫຼະ ບັດນີ້ ຕອນນີ້ເພິ່ນກໍໃຫຍ່ 2 ແມັດ 3 ແມັດແລ້ວ ລອດແລ້ວ. ອັນຮຽງກັນນີ້ແຫຼະແມ່ນຕົ້ນທີ່ເອົາເມັດມາປູກ ປະໃຫ້ເພິ່ນຂຶ້ນຮຽງກັນເລີຍ. ກຣີດເອົາທັງສອງຕົ້ນເລີຍ ແຕ່ວ່າມັນບໍ່ແນ່ ບາງເທື່ອນ້ຳຢາງມັນກໍບໍ່ມີຊີ້ນະ ຖ້າເຮົາບໍ່ຕິດຕານະ ກໍເອົາໄວ້ລອງເບິ່ງເນາະ ຖ້າເພິ່ນບໍ່ມີນ້ຳຢາງ ເຮົາກໍຈັ່ງປ້ຳຖິ້ມຊີ້ນະ ກໍເລີຍເອົາໄວ້ລອງເບິ່ງກ່ອນ ໄວ້ຮຽງຄູ່ກັນ ໄວ້ໃຫ້ເພິ່ນຂຶ້ນຄຽງຄູ່ກັນ. ອັນນີ້ລະແມ່ນມົນປ້ຳຖິ້ມແລ້ວ ອັນນີ້ເພິ່ນແຕກແໜງກະດອກກະແດ້ອອກມາ ສອງຕໍນ້ອຍນີ້ ມົນປ້ຳຖິ້ມແລ້ວ ຈົ່ງໄວ້ແຕ່ຕົ້ນທີ່ຕິດຕາໄດ້ ຕົ້ນທີ່ຕິດຕາໄດ້ກໍໃຫຍ່ແລ້ວ 3 ແມັດແລ້ວ. ຊົມບັນຍາກາດໄປເລື້ອຍໆເດີມື້ນີ້ ພາມາຊົມບັນຍາກາດອັນສວນຢາງຊື່ໆເດີພີ່ນ້ອງ. ແຖວນີ້ເປັນທະເລ ອັນຕອນນ້ຳຖ້ວມແຖວນີ້ເປັນທະເລເບິດເລີຍ. ຕົ້ນນັ້ນ ຕົ້ນມັນປ່ານ້ອຍ ຕົ້ນມັນປ່ານ້ອຍ ແຕ່ວ່າບໍ່ທັນໄດ້ເປັນດອກນະ. ຍາມເພິ່ນເປັນດອກມາຫອມໆເດ້ ຕົ້ນອັນນີ້. ກໍເປັນປ່າກະສະນ້ອຍ. ກໍຊົມໄປເລື້ອຍໆນະ. ອັນນີ້ຕົ້ນໜຶ່ງລະແມ່ນເອົາເມັດປູກ ຕົ້ນໜຶ່ງລະຕິດຕາໄດ້ແລ້ວ. ເບິ່ງປວກເພິ່ນມາໂອບກິນ ປວກເພິ່ນມາໂອບກິນໄດ໋ນີ້ພີ່ນ້ອງເອີຍ. ເບິ່ງແມ່ອ້ອຍ ຕໍລະງວຍແບະ ໂອ້ຍ ປວກກິນເບິດແລ້ວ. ຕໍທີ່ມົນຕັດຫັ້ນໄດ໋ນີ້ ຕໍທີ່ມົນຕັດຫັ້ນແຫຼະ ເພິ່ນປວກມາກິນແລ້ວນີ້. ກໍຈະເຫຼືອຕັ້ງແຕ່ຕົ້ນຂຶ້ນ ອັນຕາທີ່ຕິດຫັ້ນ ອັນທີ່ຕໍຕັດຫັ້ນແຫຼະ ເພິ່ນໂດກແລ້ວປວກກໍມາແຫ້ນກິນລະ. ກໍຈະເປັນຂຸມເພິ່ນນະ ດຽວເພິ່ນກໍອັນຈອດກັນເອງ ໜັງເພິ່ນກໍມາປົງຫຸ້ມກັນເອງ. ໂອ້ຍ ອັນນີ້ເຄືອ ເຄືອກ່ຽວຕົ້ນຢາງຂ້ອຍແລ້ວພີ່ນ້ອງເອີຍ. ນີ້ ອັນທີ່ມົນຕິດຕາ ດຶງເຄືອອອກພ້ອມກັນເດີພີ່ນ້ອງເອີຍ. ເຄືອກ່ຽວຕົ້ນຢາງຂ້ອຍລະ. ຫຼາຍຕາແດ່ເດີພີ່ນ້ອງ ດຶງເຄືອອອກຈາກຕົ້ນຢາງເນາະ. ເລາະເບິ່ງຊື່ໆກະບໍ່ໄດ້ ເລາະເບິ່ງກະຢາກເຮັດຫັ້ນຢາກເຮັດນີ້ພ້ອມຫັ້ນນະ. ເຄືອເພິ່ນກ່ຽວ ເພິ່ນກໍຈະອັນຄອດເດ້ ເພິ່ນກໍຈະກິ້ວໄປຕາມເຄືອເດ້. ເຮົາກໍຕ້ອງເລາະໄປ ເຮົາກໍຕ້ອງດຶງເຄືອອອກພ້ອມ ທຳຄວາມສະອາດໄປພ້ອມເນາະ. ໃຫຍ່ແລ້ວອັນນີ້ ອັນທີ່ມົນຕິດຕາປີທີ່ແລ້ວ ໃຫຍ່ຂຶ້ນແລ້ວ. ໂອ້ຍ ປວກນີ້ກະຫຸ້ມທຸກຕົ້ນເລີຍ ມັນມາເລຍກິນນ້ຳຢູ່ນຳອັນເປືອກຢາງນີ້ນະ. ນີ້ ເຄືອນີ້ດຶງແລ້ວບໍ່ໄດ້ດຶງອອກ ແຫ້ວ ແຫ້ວຢູ່ນີ້ເລີຍ. ມີປວກ ມີປວກໂອບທຸກຕົ້ນເລີຍ ທຸກຕໍເລີຍ. ອັນນີ້ບໍ່ໄດ້ໂດກ ແຕ່ວ່າປວກຫັ້ນມາໂອບ. ປວກມາໂອບອັນນີ້ ແຕ່ວ່າບໍ່ໄດ້ໂດກຕໍເພິ່ນ. ຕອນທີ່ມົນຕິດຕາຫັ້ນ ຕໍເພິ່ນກໍຈະສ່ຳນີ້ເນາະ ແຕ່ວ່າລຳຕົ້ນເພິ່ນໃຫຍ່ແລ້ວ ບາດນີ້ລຳຕົ້ນຕາທີ່ມົນຕິດໃຫຍ່ອອກມາແລ້ວ ສ່ຳແຂນລະຕົ້ນເພິ່ນ. ສ່ຳນີ້ກໍຖືວ່າລອດແລ້ວ. ເມື່ອຍ ຍ່າງເລາະເບິ່ງອັນນີ້ຊື່ໆກໍໄດ້. ຕໍນີ້ກໍບໍ່ໄດ້ໂດກ ຕໍນີ້ຍັງແຂງຢູ່ ຍັງແຂງຢູ່ ແຕ່ວ່າຕົ້ນເພິ່ນໃຫຍ່ແລ້ວ ລອດແລ້ວຊ້ຳ. ອັນນີ້ກໍເຄືອເລີ່ມຊິຢື້ມືໃສ່ລະ ເລີ່ມຢື້ມືໃສ່ອັນຕົ້ນຢາງອີກແລ້ວ. ດຶງເຄືອອອກກ່ອນພີ່ນ້ອງເອີຍ ເຜີບໍ່ໄດ້ເດ້ ຕ້ອງໄດ້ມາເລາະເບິ່ງ ເລາະອັນດຶງເຄືອອອກກ່ອນພີ່ນ້ອງເອີຍ. ອັນບໍ່ເຊັ່ນຕົ້ນຢາງເພິ່ນຈະກິ້ວ ກິ້ວອັນບ່ອນທີ່ເຄືອກ່ຽວຫັ້ນ. ທິດໜຶ່ງສອງທິດກໍໄດ້ມາເລາະເບິ່ງ ແລ້ວກໍດຶງເຄືອອອກ. ອັນນີ້ນະແມ່ນຕົ້ນເມັດ ຕິດຕາ ເບິ່ງຮອຍຕິດຕາ ຕິດຈັ່ງໃດກໍຕິດບໍ່ໄດ້. ຊິໄດ້ຍອມແພ້ເພິ່ນລະ ອັນນີ້ກໍໄດ້ ຊິໄດ້ຍອມແພ້ເອົາອັນຕົ້ນນີ້ເລີຍແຫຼະ ເພາະວ່າຕິດບໍ່ໄດ້. ຕົ້ນນີ້ກໍຕິດໄດ້ແລ້ວ ຕົ້ນນີ້ກໍໃຫຍ່ແລ້ວ. ຟາກຂອງເບື້ອງນັ້ນແລ້ວແມ່ນນ້ຳມາຖ້ວມຕຸຍເບິດ. ມົນເອົາມາສ້ອມໃໝ່ ແລ້ວກະອັນ ເພິ່ນກະແຕກແໜງຄືນເດ້. ມົນກໍຊິໄດ້ໄປຫົດນ້ຳແຖວນັ້ນແຫຼະ ແຕ່ວ່າພາມາຊົມບັນຍາກາດກ່ອນ. ແຖວນັ້ນມົນກໍຊິໄດ້ພາໄປເລາະຫົດນ້ຳແຫຼະນີ້ ນີ້ເພິ່ນປົງຍອດໄມ້ຍອດໃບເພິ່ນເຄືອບ. ຖ້າເຮົາວ່າສອງສາມມື້ມາຫົດແລ້ວ ໃບເພິ່ນເຄືອບແລ້ວເພິ່ນກໍຈະແຕກແໜງອີກນະ. ປົງຍອດຕໍ່ຫັ້ນນະ ບໍ່ແມ່ນແຕກແໜງ ບໍ່ໄດ້ຕອນຍອດຊິແຕກແໜງຈັ່ງໃດເນາະ ປົງຍອດຕໍ່ ກໍຈະປະມານນີ້ແຫຼະ. ຢູ່ທາງລຸ່ມນີ້ມັນນ້ຳເປັນທະເລເລີຍເດ້ ຕອນນ້ຳຖ້ວມ ແຖວນີ້ ນ້ຳຖ້ວມເບິດ ຕົ້ນຢາງກໍເລີຍຕຸຍເບິດເລີຍ ແຕກແໜງໃໝ່ນະ. ປ່າຫຍ້າຄານີ້ຕັດສອງລອບແລ້ວນີ້ ຍັງຂຽວຂຶ້ນອີກຄືເກົ່າ. ນ້ຳຂອງກໍແຫ້ງແລ້ວພີ່ນ້ອງເອີຍ ຊິບໍ່ມີນ້ຳຕັກອັນຫົດແລ້ວນີ້ ແຫ້ງລະ. ນ້ຳຂອງກໍເລີ່ມແຫ້ງແລ້ວ. ຍັງບໍ່ທັນໄດ້ຮອດອັນເດືອນອັນກຸມພາ ມີນາ ຊຳນ້ຳເລີ່ມແຫ້ງເບິດແຫຼະ ຂາດຝົນລະຂາດເລີຍ ບໍ່ ຂາດຈັດປັດເລີຍ ຢູ່ທາງບ້ານມົນບໍ່ມີຝົນເລີຍ. ເພິ່ນວ່າພາຍຸຊິເຂົ້າວ່າຊັ້ນ ກໍເຂົ້າແຕ່ທາງອື່ນ ທາງບ້ານມົນມາບໍ່ຮອດ ກໍເລີຍແຫ້ງແລ້ງ. ຕົ້ນນີ້ລະແມ່ນເອົາອັນຕົ້ນທີ່ຕິດຕາ ເອົາຕົ້ນທີ່ຊຳມາປູກອັນນີ້ ແຕ່ວ່າເພິ່ນກໍໃຫຍ່ລອດແລ້ວ ລິບຫົວລະ. ຕົ້ນນີ້ກໍລອດແລ້ວ ລິບຫົວແລ້ວ. ຕົ້ນນີ້ລະແມ່ນຕິດຕາບໍ່ໄດ້ ຍອມແພ້ແລ້ວ. ເບິ່ງຮອຍມົນຕິດ ຕິດຈັ່ງໃດກໍບໍ່ອອກແລ້ວ ໄດ້ປະໃຫ້ເພິ່ນໃຫຍ່ແບບນີ້ແຫຼະ. ອັນຍອດ ອັນໝ່ອງນີ້ແໜງເພິ່ນອອກ ມົນຕັດຊ້ອມຖິ້ມ ຈົ່ງໄວ້ແໜງ ຈົ່ງໄວ້ລຳດຽວ ຈົ່ງໄວ້ລຳດຽວ ຟັນຖິ້ມເບິດໃຫ້ເພິ່ນສູງຂຶ້ນພີ້. ນີ້ມາຟັນຢູ່ພີ້ແລ້ວມາແຕກຍອດຢູ່ພີ້ ບັດນີ້ ມາແຕກຍອດຢູ່ພີ້ ໃຫ້ເພິ່ນສູງເນາະ. ອັນນີ້ມັນຕ່ຳເກີນໄປໂພດ ເລີຍຟັນອອກ. ເຄືອກະກ່ຽວເຕີ ເຄືອກະກ່ຽວ ຈັ່ງໃດກໍບໍ່ຍອມແຕກເລີຍເດ້ ຕິດຕາ ຕິດບໍ່ໄດ້ແຫຼະ ໃຫຍ່ ໃຫຍ່ສ່ຳນີ້ແຫຼະ ຕິດບໍ່ໄດ້ແຫຼະ ຕິດບໍ່ໄດ້ແລ້ວ ກໍໄດ້ຍອມໃຫ້ເພິ່ນໃຫຍ່ໃນທ່ານີ້ແຫຼະ. ຕົ້ນນີ້ມົນເອົາມາສ້ອມຫັ້ນນີ້ ກຳລັງແທງຍອດ ຊິໄດ້ມາຫົດນ້ຳເລີຍນີ້. ເອົາມາສ້ອມຫວ່າງເດືອນນັ້ນ ຕຸລາຫັ້ນແຫຼະ ກຳລັງແທງຍອດ. ເຮົາຫົດນ້ຳແລ້ວເພິ່ນກໍຈະແທງຍອດອອກ ໃຫຍ່ເລື້ອຍໆເລີຍ. ຕົ້ນນີ້ຄືກັນ ຕົ້ນນີ້ກໍມົນເອົາມາສ້ອມຫວ່າງເດືອນຕຸລາພ້ອມກັນນັ້ນແຫຼະ ມາສ້ອມມື້ດຽວກັນແຫຼະ ສອງຕົ້ນນີ້. ນີ້ ອັນນີ້ເພິ່ນກໍໃບເຄືອບແຫຼະ ມາທ່ຽວມາຫົດນ້ຳແລ້ວເພິ່ນກໍຊິແທງຍອດຂຶ້ນຕໍ່ອີກ. ອັນຕໍ່ຂ້າງໆກັນນີ້ ມົນວ່າແມ່ນເພິ່ນຕຸຍ ເບິ່ງ ເຫັນບໍ່ພີ່ນ້ອງ? ມົນວ່າແມ່ນເພິ່ນຕຸຍ ມົນເລີຍເອົາມາສ້ອມຮຽງ ອັນຕອນນ້ຳຖ້ວມຫັ້ນນະ ເພິ່ນອັນນັ້ນເບິດແລ້ວເດ້. ນີ້ ເພິ່ນພາແຕກແໜງຄືນ ເຫັນບໍ່ພີ່ນ້ອງ? ນີ້ ເພິ່ນພາແຕກແໜງແກ່ແດ່ຄືນຊ້ຳນີ້. ຊິໄດ້ປະໃຫ້ເພິ່ນໃຫຍ່ຄູ່ກັນເດ້ບັດນີ້ ວ່າແມ່ນເພິ່ນຕຸຍເນາະ ເອົາມາປູກຄຽງກັນ. ເພິ່ນພາຫົດນ້ຳອັນຕົ້ນນີ້ແລ້ວເພິ່ນກໍໄດ້ກິນນ້ຳນຳນະ ເພິ່ນກໍເລີຍແຕກແໜງຂຶ້ນບັດນີ້. ປະໃຫ້ເພິ່ນຂຶ້ນຄູ່ກັນເລີຍຊະ. ສອງຕົ້ນນີ້ແຫຼະແມ່ນ ຕົ້ນນີ້ປູກເຄິ່ງແຖວແລ້ວ ພັດຕົ້ນນີ້ປູກບໍ່ເຄິ່ງແຖວແລ້ວ. ຕົ້ນນີ້ບໍ່ໄດ້ຕິດຕານີ້ ຕົ້ນນີ້ບໍ່ໄດ້ຕິດຕາ. ສ່ວນໂຕນີ້ແຫຼະຕິດຕາໄດ້ແຫຼະນີ້ ເຫັນຕໍເພິ່ນນີ້ຄືອັນມົນຕິດຕາໄດ້ແລ້ວ ມົນກໍຕັດຕໍເພິ່ນຫັ້ນນີ້ ກະປະໃຫ້ເພິ່ນໃຫຍ່ທັງສອງຕົ້ນຮຽງກັນນີ້ແຫຼະ ແຕ່ວ່າເພິ່ນກໍຢູ່ໄກກັນຢູ່. ຕໍເພິ່ນຍັງພໍໄດ້ໂດກເດ້ອັນນີ້ ຕໍເພິ່ນຍັງແຂງຢູ່. ອັນນີ້ຕົວອັນເປົ່າປຸຍຫຸ້ມນີ້ແຫຼະ ມັນມົນຕິດຕາຕັດຕໍຫັ້ນນີ້. ໂອ້ ເພິ່ນກະປົ່ງແລ້ວເດ້ນີ້. ໂອ້ ຍອດໃຫຍ່ໆເຕົາໆເລີຍ ເຫັນບໍ່ພີ່ນ້ອງ? ຍອດໃຫຍ່ໆເຕົາໆເລີຍ ກຳລັງປົ່ງ. ຕົ້ນຕໍເພິ່ນໃຫຍ່ເດ້. ຕໍເພິ່ນໃຫຍ່ແລ້ວ ຍອດເພິ່ນກໍໃຫຍ່. ຄັນແມ່ນເພິ່ນໄດ້ເດ້ ຄັນຕິດໄດ້ເດ້ ຄັນຕິດບໍ່ໄດ້ກໍຕິດຍາກເດ້ ຕໍໃຫຍ່ນະ ບໍ່ໄດ້ຕິດງ່າຍເດ້. ຕົ້ນນີ້ລະແມ່ນຈັ່ງໃດເນາະ ຕົ້ນຕັດຕໍ່ຄືກັນ ຕິດຕາຄືກັນ ຕົ້ນນີ້ກໍໄດ້ ແຕ່ວ່າຕໍເພິ່ນດົກລະ. ເຫັນເງົາ ແດດກຳລັງຮ້ອນ ເຫັນເງົາໝົດເລີຍ. ອັນນີ້ລະແມ່ນຕົ້ນທີ່ເອົາອັນທີ່ຊຳຫັ້ນມາປູກ ແຕ່ວ່ານ້ຳມາຖ້ວມປີທີ່ແລ້ວນີ້ ເພິ່ນແຕກແໜງໃໝ່ ເພິ່ນກຳລັງແຕກແໜງໃໝ່. ອັນນີ້ລະແມ່ນມົນຕັດຕໍ່ ຂຶ້ນສູງແລ້ວເດ້ນີ້ ເອົາກະສອບອອກກະໄດ້ລະຕົວນີ້. ນີ້ ຂຶ້ນສູງປານນີ້ແລ້ວນີ້ ເອົາກະສອບອອກກະໄດ້ແລ້ວນີ້. ແຕ່ວ່າກະສອບບໍ່ທັນໄດ້ໂດກເດີ ບໍ່ໄດ້ໂດກ ເຮົາສາມາດເອົາອອກໄປໃສ່ໄດ້ອີກກໍ ໄປໃສ່ຕົ້ນຕໍ່ໄປ. ແຕ່ວ່າເຮົາເອົາມາກັ້ງໄວ້ຢູ່ຍ່ານນີ້ກໍດີຄືກັນເດ້ ເພາະວ່າເວລາລົມພັດມານະ ຈະບໍ່ພັດໃບຂອງເພິ່ນເນາະ. ແຕ່ວ່າເຮົາເຮັດຈັ່ງຊີ້ນີ້ ເພິ່ນກໍຈະໄດ້ຖືກອາກາດ ແຂງແຮງໄວ. ເຫັນບໍ່ ຕິດຕາໄດ້ແລ້ວກໍຈະອອກມາໃນສະພາບແບບນີ້ແຫຼະ ຊື່ນໃຈເລີຍ ງາມໆເລີຍ. ອີກແປັບດຽວເພິ່ນກະແກ່ແລ້ວ ເພິ່ນກະທັ່ງຍອດຕໍ່ ປຸງຍອດຕໍ່. ຕົ້ນຕໍ່ໄປກະງາມແລ້ວພຸ້ນ ເຫັນບໍ່ພີ່ນ້ອງ ພົ້ນກະສອບແລ້ວພຸ້ນ ຕົ້ນຕໍ່ໄປກະ ຕົ້ນນີ້ລະແມ່ນຕົ້ນຕັດຕໍ່ໄດ້ແຕ່ປີກາຍນີ້ ອັນນີ້ ປີໜຶ່ງເພິ່ນກໍຈະສ່ຳນີ້ເລີຍເດ້ ໄດ້ 3 ແມັດເລີຍເດ້ ຖ້າຕັດຕໍ່ໄດ້ ໃຫຍ່ໄວ. ຕົ້ນນີ້ກໍຂຶ້ນກາຍເປົາຫົວອາຫານແຫຼະ ໃຫຍ່ປານນີ້ແຫຼະ ຕົ້ນນີ້ກໍໄດ້. ເຫັນບໍ່ພີ່ນ້ອງ ຊື່ນໃຈເລີຍ ເຫັນແບບນີ້ ຍອດເຕົ້າໆໃຫຍ່ໆເລີຍ. ແຕ່ວ່າຍັງບໍ່ທັນຟ້າວເອົາອອກດອກ ໃຫ້ໃບເພິ່ນແກ່ຈັກໜ້ອຍກ່ອນເນາະ ໃຫ້ໃບເພິ່ນແກ່ກວ່ານີ້ຈັກໜ້ອຍກ່ອນ ຈັ່ງຄ່ອຍຊິເອົາກະສອບອອກ. ຊົມບັນຍາກາດໄປເພີນໆເດີພີ່ນ້ອງ ບໍ່ມີສາລະຫຍັງ. ຄລິບນີ້ກໍໄວ້ສ່ຳນີ້ກ່ອນເນາະ ຍາວແຫຼະ. ຂອບຄຸນທຸກກຳລັງໃຈເດີ ຂອບຄຸນທຸກເລີບທຸກໄລ ຂອບຄຸນຜູ້ໃຫຍ່ໃຈດີທີ່ມາຄອຍສະໜັບສະໜູນ. ຝາກກົດເລີບກົດໄລ ກົດຕິດຕາມໃຫ້ຊ່ອງນ້ອຍໆຂອງມົນແດ່ເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປ. ດຽວໃຫ້ເຫັນໜ້າເຈົ້າບ້ານບາດຊຽນ ໃຫ້ເຫັນໜ້າເຈົ້າ. ຂອບຄຸນທຸກກຳລັງໃຈເດີ ຂອບຄຸນຜູ້ໃຫຍ່ໃຈດີ ຂອບຄຸນເພື່ອນເກົ່າເພື່ອນໃໝ່ ຂອບຄຸນ FC ທີ່ໜ້າຮັກທຸກທ່ານທີ່ມາຄອຍເປັນກຳລັງໃຈ ຄອຍສະໜັບສະໜູນຕັ້ງແຕ່ຕົ້ນຈົນຈົບເດີ. ຄລິບນີ້ເອົາໄວ້ສ່ຳນີ້ກ່ອນ ຄລິບໜ້າພໍ້ກັນໃໝ່ ບາຍບາຍ.